ກອງປະຊຸມດຳເນີນຊີວິດການເມືອງ ຄະນະພັກຮາກຖານ ພະແນກຍຸຕິທຳນະຄອນຫຼວງວຽງຈັນ ເຈົ້າ ແລະ ທາບທາມບຸກຄະລາກອນເພື່ອສະໝັກເລືອກຕັ້ງເປັນຄະນະພັກຊຸດໃໝ່. ກອງປະຊຸມຈັດຂຶ້ນໃນວັນທີ 26 ມີນາ 2025 ໂດຍການເປັນປະທານຂອງສະຫາຍ ຄຳມາ ແສງມີໄຊ ຄະນະປະຈຳພັກນະຄອນຫຼວງວຽງຈັນ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ມີຫົວໜ້າກອງປະຕິບັດຄຳຕັດສິນຂອງສານ, ຄະນະພັກຮາກຖານ ແລະ ສະມາຊິກພັກເຂົ້າຮ່ວມ. ທ່ານ ພູທອນ ແກ້ວດວງມະນີ ເລຂາຄະນະພັກຮາກຖານ, ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານການເມືອງຕໍ່ກອງປະຊຸມວ່າ ຄະນະພັກຮາກຖານພະແນກຍຸຕິທຳນະຄອນຫຼວງວຽງຈັນ ແມ່ນຄະນະພັກໜຶ່ງທີ່ຂຶ້ນກັບການຊີ້ນຳນຳພາໂດຍກົງຂອງຄະນະພັກນະຄອນຫຼວງວຽງຈັນ, ມີສະມາຊິກພັກທັງໝົດ 99 ສະຫາຍ, ຍິງ 45 ສະຫາຍ, ມີສາມໜ່ວຍພັກຂຶ້ນກັບຄື ໜຶ່ງ ໜ່ວຍພັກບໍລິຫານຈັດຕັ້ງ, ສອງ ໜ່ວຍພັກປະຕິບັດຄຳຕັດສິນຂອງສານຄະດີແພ່ງ, ສາມ ໜ່ວຍພັກປະຕິບັດຄຳຕັດສິນຂອງສານຄະດີອາຍາ. ຜ່ານການເຮັດວຽກງານການເມືອງແນວຄິດຢ່າງຕັ້ງໜ້າຢູ່ພາຍໃນຄະນະພັກຮາກຖານໃນຊຸມປີຜ່ານມາ, ສາມາດຕີລາຄາໄດ້ວ່າ ມາຮອດດຽວນີ້ ລະດັບທິດສະດີປະຕິວັດ, ການກຳແໜ້ນແນວທາງ, ແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຖ້າທຽບໃສ່ໄລຍະກ່ອນແລ້ວ ແມ່ນໄດ້ຮັບການຍົກສູງຂຶ້ນຢ່າງຈະແຈ້ງ, ເຊິ່ງມັນສະແດງອອກໂດຍຜ່ານພຶດຕິກຳຕົວຈິງໃນການເຄື່ອນໄຫວວຽກງານຂອງແຕ່ລະຂະແໜງ, ແຕ່ລະໜ່ວຍງານໄດ້ເຫັນແຈ້ງວ່າ ສ່ວນໃຫຍ່ພະນັກງານ, ສະມາຊິກພັກ ແລະ ລັດຖະກອນເຮົາມີພື້ນຖານແນວຄິດທີ່ໜັກແໜ້ນ, ມີຄຸນສົມບັດດີ, ແຕ່ລະຄົນລ້ວນແຕ່ມີຄວາມພ້ອມທີ່ຈະອຸທິດສະຕິປັນຍາ, ເຫື່ອແຮງໃຫ້ແກ່ການເຮັດໜ້າທີ່ການເມືອງທີ່ການຈັດຕັ້ງໄດ້ມອບໝາຍໃຫ້ ດ້ວຍຄວາມຮັບຜິດຊອບທີ່ຕັ້ງໜ້າ ແລະ ເຮັດວຽກດ້ວຍຄຸນນະພາບ ແລະ ມີປະສິດທິຜົນທີ່ສູງ. ພ້ອມດຽວກັນນີ້, ຍາມໃດເຂົາເຈົ້າກໍໄດ້ເຊີດຊູມານະຈິດບຸກບືນຜ່ານຜ່າຄວາມຫຍຸ້ງຍາກໃນການເຮັດໜ້າທີ່ວຽກງານ, ເປັນເຈົ້າການສະກັດກັ້ນ ແລະ ແກ້ໄຂບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນ ດ້ວຍຄວາມຮັບຜິດຊອບສູງຢູ່ສະເໝີ. ພ້ອມນີ້ຍັງໄດ້ເອົາໃຈໃສ່ຢ່າງຕັ້ງໜ້າກ່ຽວກັບການເຮັດວຽກຂະຫຍາຍພັກ, ເຊິ່ງໃນ 5 ປີທີ່ຜ່ານມາ, ພວກເຮົາໄດ້ຂະຫຍາຍເອົາມະຫາຊົນຜູ້ທີ່ກ້າວໜ້າ, ດີເດັ່ນກວ່າໝູ່ໃນຂະບວນການຂອງມະຫາຊົນ, ມີຊີວະປະຫວັດຈະແຈ້ງ, ມີມາດຖານເງື່ອນໄຂຄົບຖ້ວນຕາມທີ່ໄດ້ກຳນົດໄວ້ຢູ່ໃນກົດລະບຽບຂອງພັກ ເຂົ້າເປັນສະມາຊິກພັກໄດ້ 26 ສະຫາຍ, ເປັນຍິງ 17 ສະຫາຍ, ທຽບໃສ່ປີ 2019 ເພີ່ມຂຶ້ນ 38 ສ່ວນຮ້ອຍ. ສັງລວມແລ້ວ, ໃນໄລຍະ 5 ປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະພັກຮາກຖານ ພະແນກຍຸຕິທຳນະຄອນຫຼວງວຽງຈັນສະໄໝທີ 2, ພວກເຮົາໄດ້ມີຜົນສຳເລັດຫຼາຍດ້ານ ເປັນຕົ້ນ ໄດ້ສ້າງທຸກເງື່ອນໄຂເພື່ອເປັນແກນນຳໃນລະບົບການເມືອງຂອງພະແນກຍຸຕິທຳນະຄອນຫຼວງວຽງຈັນ, ນຳພາສະມາຊິກພັກ, ພະນັກງານ, ລັດຖະກອນ ເຮັດແທ້ທຳຈິງ ຈົນໄດ້ຮັບນາມມະຍົດ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 4 ປີຕິດຕໍ່ກັນ. ກົງຈັກການຈັດຕັ້ງຂອງພະແນກຍຸຕິທຳນະຄອນຫຼວງວຽງຈັນ ໄດ້ຮັບການປັບປຸງເປັນລະບົບຄົບສູດ, ໜັກແໜ້ນ, ເຂັ້ມແຂງ ແລະ ຕອບສະໜອງໄດ້ໜ້າທີ່ການເມືອງທີ່ໄດ້ຮັບການມອບໝາຍ. ສຳລັບທິດທາງລວມຮອດປີ 2029 ຈະເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານ, ລັດຖະກອນຢ່າງເປັນປົກກະຕິ, ເລິກເຊິ່ງ, ມີຈຸດສຸມ ແລະ ແທດເຖິງແຕ່ລະເປົ້າໝາຍ. ເພີ່ມທະວີການປະສານສົມທົບ ແລະ ຂໍ້ມູນຕິດຕາມກວດກາການປະຕິບັດກົດໝາຍ, ການໂຄສະນາເຜີຍແຜ່ກົດໝາຍ, ການສ້າງນິຕິກຳຕ່າງໆ ແລະ ການໃຫ້ຄຳປຶກສາທາງດ້ານກົດໝາຍໂດຍບໍ່ເສຍຄ່າ, ການສ້າງບຸກຄະລາກອນກົດໝາຍ ເພື່ອເພີ່ມທະວີການຮັບຮູ້ກົດໝາຍ, ເພື່ອສະກັດກັ້ນ ແລະ ຕ້ານການລະເມີດກົດໝາຍ, ຕີທອຍບັນດາປາກົດການຫຍໍ້ທໍ້ໃນສັງຄົມ ໃຫ້ນັບມື້ນັບຫຼຸດລົງ, ຮັບປະກັນຄວາມຖືກຕ້ອງ ແລະ ຍຸຕິທຳ, ສືບຕໍ່ຮັກສານາມມະຍົດຄະນະພັກຮາກຖານປອດໃສເຂັ້ມແຂງໜັກແໜ້ນ, ຕິດພັນກັບການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ສູ້ຊົນປະຕິບັດຄຳຕັດສິນຂອງສານ ເພື່ອນຳມາປະຕິບັດໃຫ້ໄດ້ 80 ສ່ວນຮ້ອຍ. ໃນນັ້ນໃຫ້ປິດສຳນວນຄະດີໃຫ້ໄດ້ 20 ສ່ວນຮ້ອຍ. ຫຼັງຈາກນັ້ນກອງປະຊຸມກໍໄດ້ດຳເນີນການປ່ອນບັດທາບທາມບຸກຄະລາກອນຮອບສອງ ເພື່ອລົງສະໝັກຄະນະພັກຊຸດໃໝ່.